ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທຸກທ່ານເຂົ້າສູ່ລາຍການຄົ້ນຫາມາເລົ່າ. ມື້ນີ້ທາງທີມງານພວກເຮົາຊິຍົກບົດບາດໜຶ່ງໃຫ້ກັບບຸກຄົນທີ່ເປັນຜູ້ນຳພາໃນການປູກຕົ້ນໄມ້ ກໍຄືການຮັກສາສິ່ງແວດລ້ອມ. ທ່ານ ຄຳໄພ ສົມຊະນະ ເປັນບຸກຄົນໜຶ່ງທີ່ມີຄວາມມັກຮັກໃນການປູກຕົ້ນໄມ້. ຕະຫຼອດໄລຍະ 30 ກວ່າປີທີ່ຜ່ານມານີ້ ທ່ານໄດ້ກິ້ງເກືອກເຫຼືອໃນຂະແໜງຂອງປ່າໄມ້ນີ້ມາດົນພໍສົມຄວນ ແລະ ໄດ້ມີການປູກຕົ້ນໄມ້ຫຼາຍກວ່າ 3 ຫາ 4 ລ້ານຕົ້ນ. ອັນນີ້ຖືວ່າເປັນບຸກຄົນໜຶ່ງທີ່ໃສ່ໃຈກ່ຽວກັບການປູກຕົ້ນໄມ້ ແລະ ກະຮັກສາສະພາບແວດລ້ອມ. ລາຍລະອຽດພວກເຮົາຈະນຳເອົາສະກຸບມາໃຫ້ບັນດາທ່ານໄດ້ຮັບຊົມນຳກັນ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເປັນປະເທດໜຶ່ງທີ່ມີພື້ນທີ່ກວ້າງຂວາງ ແລະ ຍັງຄົງອຸດົມສົມບູນໄປດ້ວຍຊັບພະຍາກອນທຳມະຊາດ ແລະ ຊີວະນານາພັນຫຼາກຫຼາຍຊະນິດ ທີ່ບັນພະບຸລຸດພວກເຮົາເຝົ້າ ແລະ ຫວງແຫນໄວ້ໃຫ້ລູກຫຼານມາໄດ້ຫຼາຍເຊັ່ນຄົນ, ໂດຍສະເພາະແມ່ນປ່າໄມ້ທີ່ຍັງຄົງມີຄວາມອຸດົມສົມບູນທີ່ສຸດ, ໜາແໜ້ນ ແລະ ຂຽວຊະອຸ່ມທົ່ວທຸກແຫ່ງຫົນ, ບໍ່ວ່າຈະຢູ່ຕົວເມືອງໃຫຍ່ນະຄອນຫຼວງວຽງຈັນ, ກໍຄືບັນດາແຂວງໃນຂອບເຂດທົ່ວປະເທດ, ອັນໄດ້ປະກອບສ່ວນສຳຄັນໃນການຮັກສາຄວາມສົມດຸນຂອງລະບົບນິເວດທຳມະຊາດ. ພ້ອມດຽວກັນນັ້ນ, ທຸກພາກສ່ວນໃນສັງຄົມ, ລວມທັງພາກລັດ, ເອກະຊົນ ແລະ ພໍ່ແມ່ປະຊາຊົນທົ່ວໄປ, ກໍຍັງໄດ້ມີການປູກໄມ້ໃຫ້ເປັນປ່າເສີມຕື່ມອີກເປັນຈຳນວນຫຼວງຫຼາຍໃນແຕ່ລະປີ, ໃສ່ດິນທີ່ເປົ່າວ່າງ, ຫົວໄຮ່ປາຍນາ ແລະ ເຂດປ່າທີ່ຊຸດໂຊມ ໃຫ້ກັບຄືນມາມີຊີວິດຊີວາ ເປັນພື້ນທີ່ສີຂຽວອີກຄັ້ງ ແລະ ທັງຍັງເປັນຫົນທາງຫຼັກໃນການປະກອບສ່ວນເພີ່ມເນື້ອທີ່ການປົກຫຸ້ມຂອງປ່າໄມ້ໃນລາວ ຕາມແຜນລັດຖະບານກຳນົດໄວ້ໃຫ້ໄດ້ 70 ສ່ວນຮ້ອຍ ພາຍໃນປີ 2035 ຕື່ມອີກ. ໜຶ່ງໃນນັ້ນກໍແມ່ນທ່ານ ຄຳໄພ ສົມຊະນະ ປະທານບໍລິສັດກຸ່ມຄຳໄພຊະນະ ຈຳກັດຜູ້ດຽວ, ນັບວ່າເປັນອີກບຸກຄົນໜຶ່ງທີ່ມີຄວາມຄິດເບິ່ງກວ້າງມອງໄກ, ມີຄວາມສະດຸ້ງໄວ, ບວກກັບຄວາມດຸໝັ່ນ ແລະ ຄົງຮັກມັກໃນການປູກ, ການລ້ຽງເປັນຊີວິດຈິດໃຈ, ໂດຍເພິ່ນໄດ້ມີການເລີ່ມປູກໄມ້ເສດຖະກິດຫຼາຍຊະນິດພັນ ມາແຕ່ຊຸມປີ 1990 ເປັນຕົ້ນມາ, ຢູ່ທີ່ສວນຂອງເພິ່ນເອງ ບ້ານນາຊອນ, ບ້ານນາຍາງ, ບ້ານຫົວຂົວ, ບ້ານຫົວຊ້າງ, ບ້ານດານຊີ ເມືອງນາຊາຍທອງ, ເຊິ່ງຢູ່ບໍ່ຫ່າງຈາກໃຈກາງນະຄອນຫຼວງວຽງຈັນ ທີ່ເປັນເມືອງເອກຂອງປະເທດລາວ ຫຼື ໃຊ້ເວລາເດີນທາງດ້ວຍລົດພຽງແຕ່ 30 ກວ່ານາທີເທົ່ານັ້ນ ກໍຮອດຈຸດໝາຍປາຍທາງ. ຂ້າພະເຈົ້າມັກປູກຕົ້ນໄມ້ ແລະ ເລີ່ມປູກຕົ້ນໄມ້ມາແຕ່ປີ 1990 ມາຮອດປີ 2022 ຍັງບໍ່ພໍເທົ່າໃດວັນ ຈະໝົດ 2022 ກໍຖືວ່າໄດ້ 32 ປີ. ຖ້າໄລ່ 2023 ບໍ່ພໍເທົ່າໃດມື້ຫັ້ນກໍເປັນ 33 ປີເນາະ. ຂ້າພະເຈົ້າເພິ່ງພໍໃຈຫຼາຍ ຄືພວກທ່ານເຫັນເນາະ. ຂ້າພະເຈົ້າປູກໄມ້ນີ້ເພື່ອປູກເປັນປ່າ ເພື່ອຮັກສາສິ່ງແວດລ້ອມ ເພື່ອປະໂຫຍດໃຫ້ພໍ່ແມ່ປະຊາຊົນ ເພື່ອໃຫ້ທຸກຢ່າງຫັ້ນແຫຼະ. ຖ້າປູກຕົ້ນໄມ້ແລ້ວສິ່ງແວດລ້ອມກໍດີ ທຳມະຊາດກໍດີ ມີແຕ່ໄດ້ກັບໄດ້ລະປູກຕົ້ນໄມ້ເນາະ ມີປະໂຫຍດຫຼາຍຢ່າງ. ໜຶ່ງ ໄດ້ຊຸ່ມເຢັນ ໄດ້ສີຂຽວ ໄດ້ສິ່ງແວດລ້ອມ ໄດ້ຄວາມບໍ່ບົກແຫ້ງຂອງນ້ຳເນາະ ແລ້ວກໍເປັນຫຼັກຊັບ ເປັນເສດຖະກິດ ມີແຕ່ໄດ້ແຕ່ໄດ້ ພີ່ນ້ອງເອີຍ. ບໍ່ແມ່ນປູກຕົ້ນໄມ້ສາມຢ່າງ ປະໂຫຍດສີ່ຢ່າງ ໄດ້ 10 ກວ່າຢ່າງ ຫຼື ຫຼາຍກວ່ານັ້ນ. ຍົກຕົວຢ່າງ ຕົ້ນໄມ້ຕົ້ນໜຶ່ງ ໄດ້ຮົ່ມເຢັນແລ້ວ ຍັງໄດ້ໃບເປັນຝຸ່ນ ເປັນຢາ ຍັງໄດ້ກິ່ງງ່າໄປເປັນລົວ ເປັນຟືນ ເປັນຖ່ານ ຍັງໄດ້ລຳຕົ້ນເປັນເສດຖະກິດ ເປັນເງິນເປັນຄຳ. ເນາະ. ອັນນີ້ຂ້າພະເຈົ້າຄວາມເຂົ້າໃຈຄວາມສຳຄັນຕົ້ນໄມ້ນີ້ ຖືວ່າສຸດດີທີ່ສຸດແລ້ວ. ປະເທດເຮົາມີດິນຫຼາຍເນາະ ຂອບເຂດທົ່ວປະເທດໃນ 18 ແຂວງເຮົາ. ຂ້າພະເຈົ້າຢາກເຊີນຊວນຫັ້ນແຫຼະ ໃຫ້ພີ່ນ້ອງປະຊາຊົນ ນັກທຸລະກິດທີ່ຄຸ້ມຄອງດິນ ມີດິນແລ້ວຢາກໃຫ້ປູກໄມ້ປູກປ່າ ຄືຂ້າພະເຈົ້າເຮັດຢູ່ນີ້ ເຫັນຢູ່ນີ້ເນາະ. ອັນນີ້ເປັນສິ່ງຢັ້ງຢືນຕົວຈິງ. ຂ້າພະເຈົ້າຖືວ່າປູກໄມ້ມາ 30 ປີນີ້ແລ້ວ ຂ້າພະເຈົ້າມີຄວາມສຸກ ເຮັດໃຫ້ຖານະບໍລິສັດໝັ້ນຄົງ ການເງິນຕໍ່ຂົງເຂດການເງິນການທະນາຄານ ເພິ່ນກໍມີຄວາມເຊື່ອໝັ້ນ. ເຮົາມີດິນແລ້ວ ເຮົາຕ້ອງປູກຕົ້ນໄມ້ໃສ່ ສອງກຳລັງ ສອງແຮງ ບວກໃສ່ດິນ ຕົ້ນໄມ້ກໍເປັນເງິນເປັນຄຳ ສ້າງມູນຄ່າເພີ່ມເນາະ. ອັນນີ້ແມ່ນຂ້າພະເຈົ້າມີຄວາມຮູ້ສຶກອີ່ມໃຈ ອີ່ມຕາເນາະ. ອັນນີ້ຂໍໃຫ້ພີ່ນ້ອງທຸກຄົນເອົາໄປຜັນຂະຫຍາຍ ລູກຫຼານເອົາໄປຜັນຂະຫຍາຍ. ທ່ານ ຄຳໄພ ສົມຊະນະ ນີ້ຖືວ່າເພິ່ນເລີ່ມປູກໄມ້ຢູ່ຈຸດນີ້ ເລີ່ມແຕ່ປີ 1990 ເປັນຕົ້ນມາເນາະ. ຖືວ່າເພິ່ນກໍປູກແຕ່ລະປີ ແລ້ວກໍຖືວ່າປູກຕໍ່ເນື່ອງກັນມາເນາະ ແລະ ຢູ່ໃນນັ້ນເນາະ ກໍຖືວ່າເຮັດໃຫ້ພໍ່ແມ່ປະຊາຊົນຢູ່ເຂດບ້ານນາຍາງ ຫຼືວ່າບ້ານໃກ້ຄຽງແຫ່ງນີ້ເນາະ ຖືວ່າຜູ້ທີ່ວ່າງງານ ກໍຖືວ່າເຮັດໃຫ້ພໍ່ແມ່ປະຊາຊົນມີວຽກເຮັດງານທຳເນາະ ມີບ່ອນທຳມານາຫາເງິນຫັ້ນແຫຼະ ລ້ຽງຊີບຂອງຄອບຄົວເນາະ. ລະຢູ່ອັນໜຶ່ງ ອັນສອງເນາະ ຈຸດທີ່ພໍ່ແມ່ປະຊາຊົນທີ່ໄດ້ບຸກລຸກເນາະ ຖາງປ່າເຮັດໄຮ່ເລື່ອນລອຍເນາະ ກະເພິ່ນກະໄດ້ມີການຊົດເຊີຍເງິນຈຳນວນໜຶ່ງເນາະ ໃຫ້ພາກສ່ວນພໍ່ແມ່ປະຊາຊົນທີ່ບຸກລຸກຖາງປ່າເຮັດໄຮ່ເລື່ອນລອຍນັ້ນເນາະ ກັບມາຢູ່ພາຍໃນບ້ານ ແລ້ວເພິ່ນກະໄດ້ປູກໄມ້ອຸດສາຫະກຳເນາະ ໃສ່ຈຸດດັ່ງກ່າວເນາະ ເຮັດໃຫ້ປ່າທີ່ມີການຊຸດໂຊມເນາະ ປ່າທີ່ບໍ່ມີການຂະຫຍາຍຕົວ ປ່າຊຸດໂຊມແລ້ວເນາະ ກະເພິ່ນກະມີການຟື້ນຟູປ່າເນາະ ໃຫ້ເປັນປ່າສີຂຽວເນາະ ແລ້ວກະຮັກສາພື້ນປ່າເນາະ ໃຫ້ເປັນສີຂຽວ ແລ້ວກະຮັກສາຕົ້ນໄມ້ທຳມະຊາດ ແລ້ວກະປູກໄມ້ອຸດສາຫະກຳຂອງເພິ່ນທັບໃສ່ຕົ້ນໄມ້ທຳມະຊາດດັ່ງກ່າວຫັ້ນ. ອັນນີ້ຖືວ່າເປັນຈຳນວນຫຼວງຫຼາຍ ເຮັດໃຫ້ຄອບຄົວພໍ່ແມ່ປະຊາຊົນມີຢູ່ມີກິນດີຂຶ້ນກວ່າເກົ່າ. ມາຮອດປັດຈຸບັນນີ້ ກໍນັບເວລາກ້າວເຂົ້າສູ່ປີທີ 32 ແລ້ວ ທີ່ເພິ່ນໄດ້ປູກໄມ້ແບບບໍ່ຮູ້ອິດຮູ້ເມື່ອຍ, ບໍ່ມີວັນເສົາ ຫຼື ວັນອາທິດ. ທຸກໆວັນແມ່ນວັນປູກຕົ້ນໄມ້ສຳລັບເພິ່ນ ແລະ ໄມ້ທີ່ເພິ່ນປູກມາຮອດເວລານີ້ ມີທັງໝົດແລ້ວ 3 ຫາ 4 ລ້ານກວ່າຕົ້ນ, ໃສ່ໃນເນື້ອທີ່ 3 ຫາ 4 ພັນເຮັກຕາ ທີ່ເປັນໄມ້ສັກ, ໄມ້ດູ່, ໄມ້ວິກ, ໄມ້ຂະຍູງ, ໄມ້ຍົມຜາ, ໄມ້ເກດສະໜາ, ໄມ້ຄຳພີ ແລະ ໄມ້ອື່ນໆ. ເຊິ່ງໄມ້ທີ່ປູກກ່ອນ ແລະ ບ່ອນດິນທີ່ອຸດົມສົມບູນ ແມ່ນໄດ້ເຕີບໃຫຍ່ ພ້ອມທັງສາມາດນຳມາເປັນວັດຖຸດິບປ້ອນໂຮງງານໄດ້ແລ້ວ, ແຕ່ທາງເພິ່ນຍັງບໍ່ທັນໄດ້ນຳໃຊ້ເທື່ອ. ເມື່ອຮອດເວລານັ້ນ ຄິດວ່າຈະກາຍເປັນວັດຖຸດິບ ແລະ ສ້າງຜົນກຳໄລເພີ່ມຂຶ້ນມະຫາສານຢ່າງແນ່ນອນ. ທັງນີ້ທ່ານ ຄຳໄພ ສົມຊະນະ ຍັງເວົ້າອີກວ່າ ຈະຕັດຕົ້ນໄມ້ເພິ່ນໜຶ່ງຕົ້ນໃດ ແມ່ນຈະມີການປູກທົດແທນ 10 ຕົ້ນນັ້ນ. ທັງນີ້ກໍເພື່ອເປັນການເພີ່ມເນື້ອທີ່ປົກຫຸ້ມຂອງປ່າໄມ້ໃນລາວ, ກໍຄືຕາມນະໂຍບາຍ 6 ສ ເປັນຕົ້ນແມ່ນ ສ ສີຂຽວ ຫຼື ຄຳຂຽວທີ່ຍືນຍົງ, ບໍ່ມີວັນບົກແຫ້ງເປັນຈັກເທື່ອຂອງນະຄອນຫຼວງວຽງຈັນ ໃຫ້ປາກົດຜົນເປັນຈິງເທື່ອລະກ້າວ. ແນວໃດກໍດີ, ຕໍ່ກັບຈຳນວນໄມ້ປູກທັງໝົດນັ້ນ, ເປັນຕົ້ນແມ່ນໄມ້ເກດສະໜາ ທີ່ມີອາຍຸເກນໃຊ້ງານຈຳນວນ 1,600,000 ກວ່າຕົ້ນນັ້ນ, ທ່ານ ຄຳໄພ ສົມຊະນະ ກຳລັງເຮັດທົດລອງຄັ້ງທຳອິດດ້ວຍການກະຕຸ້ນເຣຊິນ ໂດຍຜູ້ຊ່ຽວຊານຊຳນານງານດ້ານໄມ້ເກດສະໜາ, ໂດຍສະເພາະຈາກປະເທດໄທ, ດຣ. ພີລະພັນ ວິຈິດພັນ ເຈົ້າຂອງສິດທິບັດເລກທີ US 7485309 B1 ແລະ US 7803384 B2 ໃນຄັ້ງວັນທີ 28 ຫາວັນທີ 29 ຕຸລາ ປີ 2022. ການເຮັດທົດລອງດັ່ງກ່າວນັ້ນ ແມ່ນບໍ່ຈຳເປັນຕ້ອງຕັດຕົ້ນໄມ້ເກດສະໜາແຕ່ຢ່າງໃດ ແລະ ຖ້າຫາກທົດລອງໃນ 3 ເດືອນ ຫາກມີຜົນໄປໃນທິດທາງບວກ ກໍຈະໄດ້ຮ່ວມມືກັນໃນດ້ານການຜະລິດ ແລະ ການຈຳໜ່າຍຜະລິດຕະພັນຈາກໄມ້ເກດສະໜາຂອງສວນທ່ານ ຄຳໄພ ອອກສູ່ຕະຫຼາດພາຍໃນ ແລະ ຕ່າງປະເທດໃນອະນາຄົດ. ກ່ອນຈະກ້າວໄປເຖິງຈຸດນັ້ນ, ໄມ້ປູກຂອງທ່ານ ຄຳໄພ ສົມຊະນະ ຕ້ອງໄດ້ຂຶ້ນທະບຽນໃຫ້ຖືກຕ້ອງຕາມກົດໝາຍ, ໂດຍເວລານີ້ ພາກສ່ວນກ່ຽວຂ້ອງ ກະສິກຳ ປ່າໄມ້ຂອງເມືອງ ແລະ ນະຄອນຫຼວງ ກຳລັງສົມທົບກັບບໍລິສັດ ເລັ່ງລົງເກັບກຳຂໍ້ມູນ ຈົດທະບຽນໄມ້ປູກຢູ່ສວນທ່ານ ຄຳໄພ ສົມຊະນະ ໂດຍໄດ້ເລີ່ມລົງຈັດຕັ້ງປະຕິບັດຕົວຈິງ ນັບແຕ່ວັນທີ 21 ພະຈິກ ປີ 2022 ເປັນຕົ້ນມາ. ເພື່ອປະຕິບັດຕາມດຳລັດຂອງນາຍົກລັດຖະມົນຕີ ກັບບົດແນະນຳຂອງກະຊວງກະສິກຳປ່າໄມ້ ກ່ຽວກັບຊຸກຍູ້ສົ່ງເສີມການປູກໄມ້ເປັນສິນຄ້າ ແລະກະຊຸກຍູ້ສົ່ງເສີມການປູກໄມ້ເນາະ ເພື່ອປົກປັກຮັກສາແຫຼ່ງນ້ຳນັ້ນເນາະ. ສະນັ້ນແຫຼະ ຄວາມໝາຍ ຄວາມສຳຄັນຂອງການລົງມາມື້ນີ້ ແມ່ນພວກເຮົາຈະມາຂຶ້ນທະບຽນໄມ້ປູກ ຫຼືວ່າສວນປູກຂອງທ່ານ ຄຳໄພ ເພື່ອເຮັດໃຫ້ຮັບປະກັນເນາະ ໃນການນຳໃຊ້ສິດ ກໍໃນການປູກຫັ້ນເນາະ. ທາງທີມງານຂະແໜງປ່າໄມ້ນະຄອນຫຼວງ ກໍຄືຫ້ອງການກະສິກຳປ່າໄມ້ເມືອງ ໄດ້ລົງມາແທກເນາະ ແລ້ວມາຈັບຈຸດ ເພື່ອອອກທະບຽນໃຫ້ຜູ້ກ່ຽວໃຫ້ຖືກຕ້ອງຕາມລະບຽບກົດໝາຍ ກໍຄືໂດຍສະເພາະແມ່ນກົດໝາຍປ່າໄມ້ສະບັບປັບປຸງໃໝ່ຫັ້ນເນາະ ຂອງພັກລັດຖະບານເຮົາໄດ້ວາງນະໂຍບາຍ ເພື່ອເຮັດໃຫ້ວຽກງານປູກໄມ້ເປັນສິນຄ້ານີ້ຢູ່ໃນນະຄອນຫຼວງວຽງຈັນນີ້ ໃຫ້ມີທ່າກ້າວຂຶ້ນໄປເລື້ອຍໆເນາະ. ຄັນຊັ້ນນະ ໂດຍຕົວເລກໂດຍລວມແລ້ວມາຮອດປັດຈຸບັນນີ້ເນາະ ໂດຍສະເພາະນະຄອນຫຼວງວຽງຈັນເຮົາ ຖືວ່າມາຮອດປັດຈຸບັນນີ້ ເຮົາປູກໄມ້ເປັນສິນຄ້າໄດ້ທັງໝົດຢູ່ 20,000 ກວ່າເຮັກຕາແລ້ວເນາະ. ຄັນຊັ້ນ ການຂຶ້ນທະບຽນມາຮອດປັດຈຸບັນນີ້ ນະຄອນຫຼວງວຽງຈັນຂອງເຮົາໄດ້ອອກທະບຽນເປັນໄມ້ປູກແລ້ວທັງໝົດຢູ່ 519 ຕອນ ຢູ່ໃນ 10,000 ປາຍກວ່າເຮັກຕາ. ຖືວ່າທ່ານ ຄຳໄພ ນີ້ນະເນາະ ເປັນໜຶ່ງເນາະ ທີ່ວ່າເປັນນັກທຸລະກິດໃຊ້ທຶນຕົວເອງເນາະ ບໍ່ໄດ້ຮ່ວມທຶນກັບຜູ້ຕ່າງປະເທດ. ລາວມີແນວຄິດເນາະ ຄັນຊັ້ນແລ້ວເຮົາຈຶ່ງໄດ້ລົງມາສົ່ງເສີມ ເພາະວ່າໃນທ່າແຮງແລ້ວ ຖ້າວ່າທ່ານ ຄຳໄພ ເນາະ ເອົາມາເບິ່ງແລ້ວ ແລ້ວຈະປູກໄມ້ນີ້ຫຼາຍຊະນິດ ແຕ່ວ່າເນາະ ປູກແຕ່ 90 ມາຮອດ 2022 ເນາະ ຜູ້ກ່ຽວຍັງບໍ່ໄດ້ຂຶ້ນທະບຽນ. ຄັນຊັ້ນແລ້ວມາມື້ນີ້ແລ້ວ ພວກເຮົາຈຶ່ງໄດ້ມາລົງມາຊຸກຍູ້ສົ່ງເສີມເນາະ ເພື່ອເອົາເຂົ້າໄປເປັນຄອບຄົວຕົວແບບໃນການປູກໄມ້ຂອງນະຄອນຫຼວງວຽງຈັນ. ເຈົ້າທ່ານຜູ້ຊົມທີ່ເຄົາລົບ, ທ່ານ ຄຳໄພ ສົມຊະນະ ໄດ້ຍົກໃຫ້ເຫັນວ່າ ຖ້າຈະຕັດຕົ້ນໄມ້ໜຶ່ງຕົ້ນ ພວກທ່ານ ຫຼືວ່າບັນດາທ່ານຕ້ອງໄດ້ປູກຕົ້ນໄມ້ທົດແທນ 10 ຕົ້ນ. ອັນນີ້ຖືວ່າເປັນການທົດແທນຕົ້ນໄມ້ທີ່ໄດ້ຖືກຕັດໄປ ແລະ ສິ່ງສຳຄັນແລ້ວ ການທີ່ພວກເຮົາຍັງເຫັນຕົ້ນໄມ້ທີ່ຂຽວສົດງົດງາມໃນປັດຈຸບັນນີ້ ກໍແມ່ນໜຶ່ງໃນປັດໄຈທີ່ເຮັດໃຫ້ພວກເຮົານີ້ພ້ອມກັນອະນຸລັກຮັກສາສະພາບແວດລ້ອມ. ລາຍລະອຽດພວກເຮົາຍັງຈະມີການສຳພາດ ແລະ ກະນຳສະກຸບມາໃຫ້ບັນດາທ່ານຮັບຊົມໃນຕອນຕໍ່ໄປ ໃນຕອນທີ 2 ກັບທ່ານ ຄຳໄພ ສົມຊະນະ. ຕອນນີ້ເວລາໄດ້ໝົດແລ້ວ, ຂ້າພະເຈົ້າ ແລະ ທີມງານ ລາທ່ານຜູ້ຊົມໄປກ່ອນ. ສະບາຍດີ.